ຂ ນະ ສອງແວ່ນພຽງປະກອບເປັນມຸມ 90 ອົງສາ ເຊິ່ງເຮົາຈະມີແວ່ນຕົວທີໜຶ່ງປະກອບກັບແວ່ນຕົວທີສອງ ເປັນມຸມ 90 ອົງສາ ກໍຄືຕັ້ງສາກກາງ. ສະນັ້ນເຮົາວັດ A0 ໃສ່ເຄິ່ງກາງຂອງໜ້າແວ່ນສອງອັນ ແລ້ວມັນຈະສະທ້ອນໃສ່ແວ່ນຕົວທີໜຶ່ງ ໄດ້ວັດຖຸລວນ A1 ແລ້ວສະທ້ອນໃສ່ແວ່ນຕົວທີສອງ ຈະໄດ້ວັດຖຸລວນ A2 A2 ຈະສະທ້ອນໃສ່ແວ່ນຕົວທີໜຶ່ງໂດຍຕັ້ງສາກ ແລະ A1 ສະທ້ອນໃສ່ແວ່ນຕົວທີສອງໂດຍຕັ້ງສາກ ແລ້ວມັນຈະຕັດກັນໄດ້ A3 ໂດຍໄລຍະຫ່າງ O ກັບ A3 ເທົ່າກັບ O ກັບ A0. ຖ້າວ່າເຮົາສັງເກດຢູ່ໃນແວ່ນຕົວນີ້ ຈະບໍ່ເຫັນ A3 ເພາະວ່າ A3 ມັນຈະມາຕິງກັບວັດຖຸຈິງຂອງເຮົາແລ້ວ. ສະນັ້ນເຮົາຈະສັງເກດຢູ່ໜ້າແວ່ນ ແວ່ນຕົວທີໜຶ່ງຈະເຫັນຢູ່ A1 ແວ່ນຕົວທີສອງຈະເຫັນຢູ່ A2 ແລ້ວເຮົາຈະນັບ A0 ຖ້າວ່າເຮົາບໍ່ນັບ A3 ສະນັ້ນເຮົາຈະນັບ ໜຶ່ງ ສອງ ສາມ ມັນຈະມີຢູ່ສາມຄູ່ເນາະ. ຖ້າວ່າເຮົາບໍ່ນັບ A0 ເຮົາຈະນັບ A3 ຖ້າວ່າເຮົານັບ A3 ກໍເຮົາຈະນັບວ່າ ໜຶ່ງ ສອງ ສາມ ຈະມີສາມຄູ່. ສຳລັບຂໍ້ນີ້ກໍໄດ້ສິ້ນສຸດພຽງເທົ່ານີ້ເນາະ. ຂໍຂອບໃຈ.